ຖ້າແມ່ບອກເຈົ້າວ່າພໍ່ເພິ່ນໂທມາຫາ ເພິ່ນວ່າເພິ່ນກໍຊິບໍ່ກັບມາແລ້ວ ເພິ່ນວ່າ ເພິ່ນເອົາລູກເອົາເມຍແລ້ວ ດຽວນີ້ມີລູກສອງຄົນແລ້ວ ເພິ່ນວ່າກໍຊິບໍ່ກັບມາອີກ ເພິ່ນວ່າເປັນຈັ່ງໃດກໍບອກພວກເຮົາເບິ່ງແຍງເອົາກັນ. ເຮົາບໍ່ຈັກຊິເວົ້າຈັ່ງໃດ ເຮົາກໍມີແຕ່ໃຈຮ້າຍຊື່ນະ. ມີຫຍັງກໍປ່ອຍລາວໄປ ເຮົາກໍບໍ່ສົນ. ເຮົາບໍ່ຈັກວ່າໃນອະນາຄົດຕໍ່ໄປຄອບຄົວຊິເປັນຈັ່ງໃດ ເຮົາກໍບໍ່ຮູ້. ມີແຕ່ວ່າແນວໃດມັນຊິດີ ແນວໃດມັນຊິຈົບງາມໃນຄອບຄົວ ເຮົາກໍຊິພະຍາຍາມເບິ່ງແຍງດູແລເຂົາໄປ ຊ່ຳຊາເຂົາໃຫຍ່. ຕອນນັ້ນຫັ້ນ ຕອນເຮົາມາໄດ້ 2 ປີ 3 ປີຫັ້ນ ແປວ່າຕິດຕໍ່ກັນບໍ່ໄດ້. ຂຽນໜັງສືເມືອເຂົາກໍບໍ່ສົ່ງໃຫ້ ເຂົາບໍ່ໃຫ້ຕິດຕໍ່ ເຂົາວ່າເຮົາເປັນປະຕິການ. ສົ່ງໜັງສືເມືອກໍຜິດ. ຄິດຮອດຢູ່ຄູ່ມື້ຄູ່ເວັນນັ້ນແຫຼະ ບໍ່ມີເລີກແລ້ວເລື່ອງນີ້ ເລື່ອງຄິດຮອດລູກນີ້. ເພິ່ນເຊີນເພິ່ນເຂົ້າໂລດແລ້ວ. On October 13, 1998, my half-brother was shot and killed in Florida. This time it was my father who called me to say that his fifth and the last son, Sinsai, was dead. 16 years old, shot in the stomach by the member of his own gang. I decided to go to the funeral. I looked at my stepmother and thought of my own mother. Two mothers joined by the same man, crying for their lost children. I watched as this kid filled the coffin with the blood red rag, the color that they are willing to die for. ເດີ ແຕ່ນີ້ຕໍ່ໄປບໍ່ໃຫ້ວ່າຈັ່ງຊັ້ນຈັ່ງຊີ້ ຕັດຂາດຍາດມິດກັນແລ້ວ ແຕ່ນີ້ຕໍ່ໄປ ບໍ່ໃຫ້ເປັນພີ່ເປັນນ້ອງກັນ ບໍ່ໃຫ້ເປັນລູກເປັນເຕົ້າອີກຕໍ່ໄປເລີຍເນາະ.